ມາຕໍ່ EP 2 ກັນເລີຍ. ຈຸດໝາຍຂ້າຄືປະລິນຍາ ຈຸດໝາຍເຈົ້າຄືໝາກຖົ່ວລຽນ. ແຕ່ບໍ່ແມ່ນເຈົ້າຜູ້ເວົ້າເດີ ເພາະວ່າເປັນຄົນທີ່ບໍ່ມັກຖົ່ວລຽນ ແຕ່ວ່າຜູ້ທີ່ມັກເພິ່ນຈະຫອມໆ. ແລະນີ້ຄືເປົ້າໝາຍຂອງຂ້ອຍເອງໃນການເດີນທາງມາໃນຄັ້ງນີ້ ກໍຄືຈະມາກິນບຸບເຟທະເລ. ໃຜມັກກິນຖົ່ວລຽນກໍກິນຖົ່ວລຽນໄປເດີ ສ່ວນຂ້ອຍຈະມາກິນກຸ້ງເຕັ້ນແບບນີ້. ມັນຈະມີກຸ້ງສົດໆ ໂຕເປັນໆ ແບບນີ້ໃຫ້ເຮົາຂຶ້ນມາເລີຍເນາະ ມາປີ້ງ ແລ້ວແຕ່ ມັນຈະມີອາຫານຫຼາກຫຼາຍ. ເບິ່ງດູ ສີໜ້າຂອງຄົນມັກໝາກຖົ່ວລຽນ ແຊບຊອຍສ່ຳໃດ ສີໜ້າຂອງຄົນມັກຖົ່ວລຽນກໍຈະເປັນປະມານແບບນີ້. ກິນແລ້ວແບບມີຄວາມສຸກໄປພ້ອມ ກິ່ນອອກ ແຕ່ວ່າຜູ້ເວົ້າຢູ່ເລີຍ ແລ້ວແບບກິນທຸຍໆ ຍິ້ມ. ອັນນີ້ບົວບາກ ຢາກກິນຫຼາຍກິນໜ້ອຍສ່ຳໃດກໍແລ້ວແຕ່ນະ ຈັດໄປ. ສ່ວນຕົວເອງເປັນຄົນທີ່ບໍ່ມັກກິນຖົ່ວລຽນເລີຍ ແລ້ວບໍ່ມັກກິ່ນມັນເນາະ. ໝູ່ກໍຈະບັງຄັບໃຫ້ກິນຢູ່ຫັ້ນແຫຼະ ມຶງກິນແມ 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 ມຶງກິນ ຍັດເຂົ້າມາໃຫ້ຮູດັງ ມຶງແມ. ອາການກໍຈະເປັນແບບນີ້ແຫຼະ. ຄົນທີ່ບໍ່ມັກຖົ່ວລຽນຈະເຂົ້າໃຈເລີຍ ແຕ່ຄົນທີ່ມັກເພິ່ນກໍຈະແຊບ ຈະຫອມ ອີ່ຫຍັງເພິ່ນກໍແລ້ວແຕ່. ສັງເກດສີໜ້າບໍ່ໄດ້ເຮັດເອົາໃດ ບໍ່ເປັນຄົນທີ່ບໍ່ມັກ. ຮູບໂຕນີ້ກໍຄືຖ່າຍຫຼິ້ນກັບໝູ່ກໍຄືກັ້ນໃຈສຸດໆ. ມາເບິ່ງວິວບັນຍາກາດທີ່ຄົນມາຖ້າບຸບເຟຖົ່ວລຽນເນາະ. ໝາກໄມ້ອື່ນໆກໍມີຫຼາຍຢູ່ ແຕ່ແມ່ນໃຜບໍ່ມັກກິນຖົ່ວລຽນຄືເຮົາກໍຈັດໄປ ມັນມີຫຼາຍຢ່າງຢູ່. ອັນນີ້ຫຼັງຈາກທີ່ກິນແລ້ວ ສະພາບປານໄປສູ້ຮົບຕົບມືກັບຜູ້ໃດມາຫຍຸ້ງເຫຍິງໄປ. ສີໜ້າຄົນອີ່ມກໍຈະປະມານນີ້. ນີ້ ຂີ້ເຫຍື້ອທັງຫຼາຍທີ່ກິນແລ້ວ. ອັນໜ້າເສົ້າໆແບບນີ້ແຫຼະ ຄຶດໜັກໃນຕອນບິນມາໄດ໋ນີ້. ບິນອອກມາກໍເຮັດແບບນີ້ແຫຼະ ໜ້າແປ້ນແລ່ນແບບນີ້ຄືໝາກະທະ. ຫຼັງຈາກທີ່ກິນແລ້ວກໍພາດຽວຈະກັບ ເດີນທາງກັບ ບອກວ່າ ອໍ ໄປສົ່ງທາງນັ້ນແດ່ ຊິຍ່າງໄປເລາະຕະຫຼາດ. ແຕ່ລືມໄປວ່າວັນພັກປີນີ້ຖືກວັນພຸດ ເຊິ່ງຕະຫຼາດຖະໜົນຄົນເດີນເຂົາຈະເປີດສະເພາະວັນສຸກ ເສົາ ອາທິດເທົ່ານັ້ນ. ແຕ່ເຮົາກໍລືມໄປວ່າເຮົາໄດ້ພັກຖືກວັນພຸດເນາະ ກໍເລີຍພາດຽວຍ່າງເສຍເວລາໄປຫຼາຍໆ. ເຮັດໃດຊະ ບອກເພິ່ນໄປຮັບທາງໜ້າ. ຕອນບອກແຕ່ເພິ່ນລົງຈາກລົດນະ ບໍ່ໄດ້ມີໃຜຢາກລົງໄດ໋ນະ. ເວລາລົງແລ້ວລະກະແມ່ນແຕ່ມີແຕ່ຮູບແຕ່ເພິ່ນເຕັມໂທລະສັບອີກ. ກູຂໍແດ່ປໍໜຶ່ງ ກູຂໍແດ່ປໍໜຶ່ງ. ແຕ່ຕອນຊວນລົງຈາກລົດຫັ້ນນະ ບໍ່ໄດ້ຢາກມາໄດ໋ ວ່າມັນຄ່ຳແລ້ວ ມັນເສຍເວລາແລ້ວຫັ້ນແຫຼະ. ແຕ່ທີ່ຖ່າຍຮູບອອກມາມີແຕ່ຮູບເຂົາຈົນເບິດ. ຫຼັງຈາກຍ່າງເລາະກິນລົມຊົມວິວເນາະ ທາງໄປກໍຈະໄປເຈີອັນບັນດາທີ່ເພິ່ນຂາຍຫວຍເນາະ. ຊື້ວັນນີ້ ພຸ່ງນີ້ລວຍນະຄັບ. ແຕ່ງວດນີ້ບໍ່ໄດ້ເງິນຂ້ອຍດອກ. ວິວບັນຍາກາດ ອັນນີ້ກໍຄືຍາມແລງເນາະ ລານພະຍານາກທີ່ເຮົາຂໍພອນໄປແລ້ວ. ຂໍໃຫ້ສົມຫວັງປາດຖະໜາເດີ ແລ້ວຊິມາຫາໃໝ່ອີກເທື່ອໜຶ່ງ. ກໍໄດ້ໄປບົນເພິ່ນໄວ້ເດ້ ໄປບະເພິ່ນໄວ້ເດ້ ຂໍໃຫ້ສົມຫວັງໃນສິ່ງທີ່ຂໍຫັ້ນ. ບ່ອນນີ້ຈະມີດາລານັກສະແດງຂອງປະເທດໄທ ເຂົາເຈົ້າມັກມາບົນໄດ້ ແລ້ວເຂົາກໍມາບວງສວງອີ່ຫຍັງຫຼາຍໆຢ່າງ ມາແກ້ລຳອີ່ຫຍັງ. ອັນນີ້ຄືຫໍນາລິກາ ຕອນແລງມາງາມເດ້. ແລ້ວກໍກັບປະເທດເຮົາ. ອັນນີ້ສະພາບຂອງການໄປທ່ຽວເບິດມື້ ໜ້າກໍຊິດລີດແບບນີ້ແຫຼະ ຈືດແລ້ວ. ຫຼັງຈາກນັ້ນໝູ່ບອກວ່າມີງານຜູກແຂນລູກເດີ ເຮົາເປັນຄົນຂອງສັງຄົມກໍຈັດໄປ 1 ໂມງເຄິ່ງຮອດບ້ານ ຈົບ. ແຕ່ຢ່າລືມເດີ ມື້ອື່ນມີວຽກໄປຕອນເຊົ້າເດີສາວ ບາຍບາຍ.